ທັກທາຍສະບາຍດີຍາມຄ່ຳທຸກຄົນເດີ. ເລີກງານມາຄ່ຳແລ້ວມື້ນີ້ ກະຍັງຊິມາທຳກັບເຂົ້າຢູ່ທຸກຄົນ. ນີ້ກະຊິທຳເມນູຕົ້ມເຄັມໝູໃສ່ໄຂ່. ແລ້ວຕອນນີ້ກະລ້າງໝູກ່ອນ ຊື້ໝູ ຊື້ໂຄງກະດູກໝູມາ ຊື້ໂຄງກະດູກໝູນີ້ ຄືເປັນກະດູກຂ້າງໝູທຸກຄົນເດີ. ເຮັດຕົ້ມເຄັມມື້ນີ້ ລະຫວ່າງທີ່ຂອງຂ້ອຍ ນີ້ພີ່ນ້ອງ ເຮັດຕົ້ມເຄັມໝູ ແລ້ວກະມີຫົວສີໄຄ ຫົວຂ່າໃສ່ນຳ. ຫົວສີໄຄຕ້ອງອອກມາບໍ່? ກະຊິຊອຍຫົວຂີງໃສ່ໂທນະ ຊອຍຫົວຂີງເປັນຝານບາງໆໃສ່ກ່ອນ. ອັນນີ້ໃສ່ຫົວຂີງນຳພີ່ນ້ອງ ຫອມ ຕົ້ມເຄັມໝູ. ເມຍກະຈັດການຂົ້ວນ້ຳຕານທຸກຄົນເລີຍ ໃສ່ພໍສ່ຳນີ້ແລ້ວກະຫອມເລີຍພີ່ນ້ອງ. ລ້າງນ້ຳ ແລ້ວອັນນີ້ ຕອນນີ້ກະວ່າກະທຽມໃສ່ເດ້. ຫົວກະທຽມທຸກຄົນ ໃສ່ກະທຽມນຳຄັບຜົມ ກະທຽມ. ອັນນີ້ຄືຂັ້ນຕອນເນາະ ນີ້ກະ ຂົ້ວນ້ຳຕານເນາະ ຈັກໜ້ອຍພີ່ນ້ອງເອີຍ ຂົ້ວນ້ຳຕານ ຂົ້ວນ້ຳຕານມັນຍັງເຫຼືອງແລ້ວ ມັນຈັ່ງຫອມທຸກຄົນ. ກ້ອງກະໄດ້ແຕ່ກ້ອງໜ້າທຸກຄົນເດ້. ໂອເຄ ນີ້ກະທຽມທີ່ເຮົາທຸບໆໆເນາະ ທຸບພໍສ່ຳນີ້ຫຍາບໆແຫຼະ ພໍໄດ້ແກະກາບມັນອອກທຸກຄົນ. ໂອເຄ ຕອນນີ້ກະໃສ່ນ້ຳມັນຈາກຂົ້ວນ້ຳຕານເລີຍ. ລໍໃຫ້ນ້ຳເດືອດກະໃສ່ຊີ້ນໝູ ຕົ້ມລົງໄປພີ່ນ້ອງເອີຍ. ດຽວຄ່ອຍເອົາໄຂ່ໃສ່ນຳມື້ນີ້ ເຮັດອາຫານກິນດອກຄຳທຸກຄົນ ດອກຄຳໄລຍະ. ຂອບຄຸນພີ່ນ້ອງເອີຍທີ່ມາໃຫ້ກຳລັງໃຈ. ຕອນນີ້ກະເດືອດເຕັມທີ່ທຸກຄົນເລີຍ ກວດກະ ໂອເຄທຸກຄົນ ຕອນນີ້ກະສຸກຮຽບຮ້ອຍແລ້ວ. ເມຍຕັກຕົ້ມເຄັມໝູເຮົາມາ ອອກລົດຊາດຫວານໆຈັກໜ່ອຍພີ່ນ້ອງເອີຍ ເພາະວ່າມັກແບບຫວານໆແດ່. ມາ ໄດ້ເວລາກິນແລ້ວທຸກຄົນ ຈັດກິນນຳກັນເດີ ແຊບຕອນຄ່ຳມື້ນີ້. ກ້ອງຫຼັງກະຖ່າຍບໍ່ໄດ້ທຸກຄົນເລີຍ ບໍ່ມີສຽງ ໃສ່ກ້ອງໜ້າເອົາ. ໂອເຄທຸກຄົນ ຕົ້ມເຄັມເຮົາກະສຸກແລ້ວ ໄດ້ເວລາກິນມື້ນີ້. ຄືຕົ້ມເຄັມກິນດອກຄຳພີ່ນ້ອງ ເລີກງານມາເນາະ ນີ້ແຫຼະ ຕົ້ມ ພໍໄດ້ກິນແລ້ວພໍນອນຫຼັບມື້ນີ້ ກັບມີແຈ່ວນຳພີ່ນ້ອງເອີຍ ມັກກິນແບບເຜັດໆເນາະ ເຮັດແຈ່ວນຳມື້ນີ້ ກິນກັບເຂົ້າເຈົ້າ ນັ້ນແຫຼະ. ເມຍກະລົງມືແລ້ວ. ຍາມຄ່ຳໆ ຊ່ວງຫິວທຸກຄົນເອີຍ ເລີກງານມາກໍຄ່ຳແຫຼະນະ ເພື່ອຊິໄປຕະຫຼາດ ຊື້ເຂົ້າມານະ ເຂົ້າຈານ ແຊບໆກັນທຸກຄົນເອີຍ. ສອງເຂົ້າ ເຂົ້າຂົ້ວ ກິນຕອນຄ່ຳທຸກຄົນ ແຊບໆ ຕາມເຄີຍ. ກິນແບບງ່າຍໆ ມັກແນວໃດກໍເຮັດກິນເອງທຸກຄົນເອີຍ. ຕົ້ມເຂັ້ມກະດູກອ່ອນເນາະ. ຕົ້ມໃໝ່ໆ ຮ້ອນໆ ທຸກຄົນເດີ. ຕອນທ້ອງວ່າງມັນນີ້ ກິນຄືວ່າຄັກ ແຊບທຸກຄົນ. ເປັນຕອນກະດູກອ່ອນນີ້ລະ ແຊບໆ.